ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເດີ ມາເບິ່ງການຫາຢູ່ຫາກິນຂອງພວກເຮົາອີກຄືເກົ່າພີ່ນ້ອງ ທີມງານ ອບຕ ອບຕ ກຳລັງດາແຫໃນຂະນະນີ້ ຕິດຕາມກັນຕໍ່ໄປວ່າເພິ່ນຊິໝານຄືເກົ່າບໍ່ ຫຼືວ່າເພິ່ນຊິບໍ່ໝານ ມາດຸ້ນນຳກັນພີ່ນ້ອງ ດໍດຸ້ນ ໜຶ່ງ ສອງ ສາມ ຊວາ ໂອ້ ໃສ່ຄວາມຮຸນແຮງແທ້ໆ ຍົກໂປ້ນຳໄດ້ແມ ໂອ້ ໝົດໄປແລ້ວໜຶ່ງທ່ານ ລູກຍັກຢູ່ບໍ່ເຮີ້ຍ ລູກພຽງມັນນັ້ນ ລູກຕີນລົງ ມັນລົງວິດຫອຍນີ້ ບໍ່ ມັນລົງບໍ່ ວິຖີຊີວິດຊາວບ້ານ ຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ສວາດ ໄດ້ຕົວໜຶ່ງອີກ ສອງ ໃຊ້ຂອງຂັງເຮົາເດ້ຊະ ຂອງຂັງເຮົາໄປແລ້ວໄດ໋. ໝານ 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 ຖອດຫຼັກຕົວໃຫຍ່ເຈົ້າເອີຍ ໃຫຍ່ທີ່ແຂນຂອງມັນ ຮະ ໃຫຍ່ທີ່ແຂນຂອງມັນ. ລັກອອກນອກກ່ອນ. ເອົາໄປ ເອົາເຮືອມາ ບໍ່ເຫັນປາ ອອກທາງນອກ ເອົາເຮືອມາທາງນອກ. ໂອ້ຍ ເອົາຂອງຂັງມາ ຂັງປາ ມາສູ່ເພິ່ນແລ້ວ ເຕັມດອກດອກເນາະ ຕົວດຽວພໍ. ບໍ່ໄດ້ຢູ່ໄດ້ກິນ. ໝານ ໝານ. ປາໂທ້ ຄືລົມແທ້ ຢຽບກໍຢຽບອີ່ຫຼີລໍເນາະ ປາໂທ້ ຂໍຍ້າຍຮີແຄມັນມາໃສ່ບ່ອນມັນຄັກໆ ຊະກ່ອນ ໂຕຢຽບອີ່ຫຼີນີ້ ໂອ້ຍ ໃຜຢຽບ ເຮົາບໍ່ໄດ້ຢຽບ ຮະ ໂຕຫັ້ນຢຽບ ສ່ຳນີ້ເດີພີ່ນ້ອງເດີ ຕິດຕາມກັນຕໍ່ໄປຄລິບໜ້າເນາະ ສຳລັບຄລິບນີ້ໂຈະໄວ້ສ່ຳນີ້ກ່ອນ ການຊອກຢູ່ຫາກິນຂອງໜ່ວຍງານຊາວປະມົງປະຈຳບ້ານວັງເມົາຂອງພວກເຮົາ ພໍ້ກັນຄລິບໜ້າ ໂຊກດີ ບາຍບາຍ.